ຄັ້ງທີສອງ ກາບມາ ກາບພະທຳ ພະທຳນີ້ເໝາະມາ ມາຕອບເພື່ອນ ກາບພະທຳ ກາບພະທຳກໍຄືຄຳສັ່ງສອນຂອງພະພຸດທະເຈົ້າ ມັນໄດ້ສອນທຳມະ ສອນຄວາມເລີະຄວາມດອມອັນເດະໆ ມື້ນີ້ກາບຄັ້ງທີສາມ ກາບມາ ກາບພະສົງ ອາ ຂອງມາກົນປະຕິ ກາບພະສົງ ມາເມືອມາພະສົງ ຄູບາອາຈົວສາທຸ ເປັນຕົວແທນຂອງອົງສຳມາສຳພຸດທະເຈົ້າ ເປັນຜູ້ສືບທອດ ເປັນສາວົກ ເປັນລູກສິດລູກຫາ ຄູບາອາຈານນີ້ໄດ້ສອນແນວເລີະແນວດອມອັນບໍ່ເດະ